ທຸກຄົນເນາະ ສະພາບອາກາດທີ່ວ່າໄຊສົມບູນໃນຊ່ວງນີ້ຖືວ່າຝົນຕົກຄ່ອນຂ້າງຈະແຮງຫຼາຍເນາະ ເພາະວ່າມັນກໍຝົນຕົກສູ່ ຖືກຊ່ວງລະດູຝົນແບບນີ້ ເຮັດໃຫ້ ເພາະວ່າຝົນຕົກ ຕົກຕໍ່ເນື່ອງເລີຍທຸກຄົນເອີຍ. ໂອ້ ແຮງເລີຍ ກໍຈະເຫັນຫຼາຍໆຄົນເນາະ ເດີນທາງໄປໄຮ່ໄປສວນ ເພາະວ່າເຂົາເຈົ້າກໍເຮັດສວນເຮັດນາຢູ່ເຂດແບບຊົນນະບົດແບບນີ້ເນາະ. ຄລິບນີ້ຈະເດີນທາງໄປທີ່ວ່າເມືອງອະນຸວົງເບິ່ງ ຈະເປັນຈັ່ງໃດພາບອາກາດເນາະ ຈະເປັນບ້ານເມືອງທີ່ວ່າຈະເລີນສວຍສົດງົດງາມບໍ່? ໂອ້ ມືດຫຼາຍທຸກຄົນເອີຍ. ກວ່າຈະເຫັນລົດຜ່ານມາ ຫຼື ຜ່ານໄປກໍສ່ວນໜ້ອຍ ເພາະວ່າຢູ່ເຂດທີ່ວ່າຫ່າງໄກສອກຫຼີກ. ຈະເດີນທາງໄປເມືອງອະນຸວົງເບິ່ງທຸກຄົນເອີຍ ເປັນຕົວເມືອງເນາະ. ໂອ້ ສະພາບອາກາດ ຫຼືວ່າເສັ້ນທາງຄ່ອນຂ້າງຈະລຳບາກທຸກຄົນເອີຍ. ໂອ້ ເພາະວ່າຊ່ວງນີ້ກໍຊ່ວງທີ່ວ່າຊ່ວງຝົນເນາະ ຈະເສັ້ນທາງທີ່ວ່າໄປມາຫາສູ່ ເສັ້ນທາງທີ່ວ່າໂດຍສານຈະມີຝົນຕົກ ແລ້ວເຮັດໃຫ້ລົດທ່ຽວເນາະ ນ້ຳທະລັກໄຫຼ ແຕ່ວ່າເສັ້ນທາງຈະຄ່ອນຂ້າງຈະເປ່ເພເລີຍຊ່ວງນີ້. ໂອ້ ອາກາດກໍເຮັດໃຫ້ສົດຊື່ນດີ ຫຼັງຈາກວ່າຝົນຕົກປ່ອຍບາງມື້ນີ້ກໍໄດ້ ຈະເຮັດໃຫ້ທີ່ວ່າມີໝອກມີຄວັນຫຼາຍ. ໂອ້ ຕົວໃຫຍ່ແຄມທາງ ສ່ວນຫຼາຍຈະເປັນໝູ່ບ້ານຊົນເຜົ່າມົ້ງ ທີ່ວ່າຢູ່ໄຊສົມບູນເນາະ ວ່າປະຊາກອນກໍຢູ່ຈຸດນີ້ກໍຊົນເຜົ່າມົ້ງກວມປະຊາກອນຫຼາຍກວ່າຊົນເຜົ່າອື່ນເນາະ. ໂອ້ ຄ່ອນຂ້າງຈະມື່ນ ທີ່ວ່າຈະຄ່ອຍເດີນທາງໄປສູ່ບັນຍາກາດຕົວເມືອງເບິ່ງ ຄ່ອຍໆເດີນທາງໄປເອົາທຸກຄົນເອີຍ. ເຮັດໃຫ້ທີ່ວ່າລຳບາກເສັ້ນທາງເນາະ ບໍ່ເອື້ອອຳນວຍ. ໂອ້ ງາມ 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 ຈີ່ເຟືອ ແຕ່ວ່າຝົນຕົກເນາະ ແຕ່ວ່າໄອ ລະເຫີຍໄອອອກ. ງາມເລີຍ. ກໍຈະເຫັນລົດທີ່ວ່າໂດຍສານ ຫຼືວ່າລົດຜ່ານໄປຜ່ານມາກໍມີ ບໍ່ທັນຮອດຕົວເມືອງ. ໂອ້ ຈະເປັນເຂົາເຈົ້າເຮັດທົ່ງນາ ປູກສາລີນະ ຈຸດນີ້ເນາະ. ອາກາດດີດີທຸກຄົນນະ ອາກາດແຈ່ມໃສດີ ຫຼັງຈາກວ່າຝົນຕົກມາໄດ້ໄລຍະໜຶ່ງ ແຕ່ວ່າຕອນນີ້ກໍຝົນກໍຢຸດຕົກລະ. ໂອ້ ຫຼັງຈາກຝົນຕົກທຸກຄົນເອີຍ ສະພາບອາກາດເນາະ ໃນເສັ້ນທາງທີ່ວ່າເດີນທາງຈະໄປສູ່ເມືອງ ແຖວຕົວເມືອງອະນຸວົງເນາະ. ໂອ້ ອາກາດດີດີ ແຈ່ມໃສດີຂະໜາດທຸກຄົນເອີຍ. ໂອ້ ຮອດຈຸດນີ້ກໍຈະປູກສາລີເດ້ນີ້ ປູກສາລີນີ້ນະ. ດຽວເຮົາຈະຄ່ອຍເດີນທາງໄປໄວ້ເດີ ສະພາບອາກາດ ກໍເສັ້ນທາງບໍ່ເອື້ອອຳນວຍເດີ. ໂອ້ ຜູ້ນ້ອຍໆໜຶ່ງທຸກຄົນ ຈະເປັນຍິງຫົວໄຖນາ ລາດນາຊ່ວຍພໍ່ແມ່ຊະ ຈະເປັນຊົນເຜົ່າມົ້ງເດ້ນີ້. ຖືວ່າເກັ່ງເດ້ ສ່ວນເດັກນ້ອຍເດ້ ພໍຈະຮູ້ຂັບລົດ. ຍັງຄືເປັນເດັກນ້ອຍຢູ່ທຸກຄົນ. ຖືວ່າເກັ່ງ ເກັ່ງຫຼາຍ. ນີ້ກໍເປັນບ່ອນຈຸດທີ່ວ່າເຂົາເຈົ້າມັກມາເຊລຟີ ແລ້ວມາຖ່າຍຮູບຫຼາຍເນາະ ຈະເປັນວັງນ້ຳຂຽວທຸກຄົນເລີຍ. ໂອ້ ເສັ້ນທາງຄ່ອນຂ້າງຈະລຳບາກເດ້ ມີແຕ່ຫຼາຍ ຂຸມຫຼາຍແທ້. ໂອ້ ເຫັນທຸກຄົນຈະວ່າເດີນທາງມາທີ່ມາທ່ຽວຫຼາຍນີ້ເນາະ. ເສັ້ນທາງຄ່ອນຂ້າງຈະປຽກຊື້ນຫຼາຍ ເພາະວ່າຝົນຕົກແຮງທຸກຄົນເອີຍ. ໂອ້ ມີແຕ່ຂຸມນະ. ໂອ້ ຊັນຂະໜາດໃດພູນີ້. ກໍເສັ້ນທາງຂຶ້ນພູເບຍທຸກຄົນ ຈະວ່າຄືວ່າມີໝອກຂີ້ເຝື້ອຫຼາຍຂະໜາດໃດ ຈະໝອກກຸ້ມຫຼາຍ. ໃນຊ່ວງລະດູຝົນເນີ້ຍ ເພິ່ນກໍຈະປິດໃຫ້ ຈະວ່າບໍລິການເນາະ ສ່ວນຫຼາຍກໍບໍ່ຢາກໃຫ້ຂຶ້ນໄປ ເພາະວ່າຊ່ວງລະດູຝົນເຮັດໃຫ້ການເດີນທາງ ຫຼືວ່າການໄປສູ່ທີ່ວ່າພູເບຍລຳບາກ ຈະເກີດອຸບັດຕິເຫດໄດ້ທຸກຄົນ. ມາຈຸດນີ້ອາດຈະເຫັນທີ່ວ່າວິວທິວທັດທຳມະຊາດເນາະ ຍອດງາມເລີຍ ເປັນພູເປັນຜາແບບນີ້. ຢູ່ດ້ານລ່າງເນາະ ຢູ່ທາງລຸ່ມກໍຈະເຫັນທີ່ວ່າເປັນທົ່ງນາ ແລ້ວກໍຈະເປັນເດີ່ນທີ່ເຂົາເຈົ້າເຮັດເປັນຄັງງົວ. ໂອ້ ໂອ້ ຊັນ ຊັນຫຼາຍຂະໜາດເລີຍ. ມື່ນໜາທຸກຄົນເອີຍ ເພາະວ່າຝົນຕົກເນາະ ຝົນກຳລັງຕົກມາຄ່ອນຂ້າງຈະແຮງແດ່ ແລ້ວກະມີຕົກບາງຊ່ວງ ຄືວ່າບັດແຮງບັດຄ່ອຍຢູ່. ຈຸດນີ້ກໍຈະເຫັນເນາະ ຈະເປັນຄັງໂຕງົວທີ່ເຂົາເຈົ້າຈະວ່າເປັນຕົ້ນໄມ້ຂຶ້ນເນາະ ໃນຊ່ວງນີ້ຈະຂຽວງາມເລີຍ. ໂອ້ ປານນິວຊີແລນທຸກຄົນເອີຍ. ກາດທຳມະຊາດເນາະ ທີ່ວ່າໃນໄຊສົມບູນກໍເຮັດໃຫ້ເບິ່ງຄລິບບ່າວແພງເນາະ ຫຼາຍສະຖານທີ່ທີ່ວ່າທຸກຄົນບໍ່ໄດ້ເຄີຍມາສຳຜັດເນາະ ແຕ່ວ່າມາຊົມຄລິບບ່າວແພງກັນໄດ້ ແຕ່ວ່າງາມຫຼາຍເດ້ທຸກຄົນເດ້ ໄຊສົມບູນເນາະ. ແຕ່ວ່າໃນຊ່ວງທີ່ວ່າຝົນຕົກແບບນີ້ ປ່າໄມ້ຂຽວງາມດີຂະໜາດເລີຍ. ໂອ້ ຈຸດນີ້ເພິ່ນກໍຈະມີທີ່ວ່າເປັນຕູບຕະກິດຕະກີ້ເນາະ ແຕ່ວ່າແຕ່ດົນເພິ່ນກໍຈະເຮັດແຕ່ວ່າເປັນສວນອາຫານເດ້ທຸກຄົນເດ້ ກໍເປັນຕູບ ແລ້ວກໍຈະປູກເຂົ້າໃສ່ນາ ຈະມີນາເດ້. ໂອ້ ຖືວ່າອາກາດສົດໃສດີ ຫຼັງຈາກທີ່ວ່າຝົນຕົກລົງ ທີ່ເຮັດໃຫ້ເນາະ ທີ່ວ່າເດີນທາງມາ ທີ່ວ່າມີຄວາມທີ່ວ່າອາກາດດີເລີຍທຸກຄົນ ແດດກຳລັງອອກເນາະ ທີ່ວ່າທີ່ເດີນທາງໄປສູ່ທີ່ວ່າຕົວເມືອງອານຸວົງເລີຍ ຈະເປັນແນວໃດເນາະ ໃນຊ່ວງໄລຍະນີ້. ໂອ້ ອາກາດແຈ່ມໃສດີທຸກຄົນໃນມື້ນີ້ເນາະ ຈະເດີນທາງໄປເບິ່ງໃນຕົວເມືອງມັນຈະເປັນແນວໃດ. ຈະເປັນແມ່ນ້ຳຈັງທຸກຄົນ. ນຸວົງ. ໂອ້ຍ ຜົມເດີນທາງເຂົ້າມາຈຸດນີ້ ຈະວ່າໃກ້ຊິຮອດໃກ້ກັບຕົວເມືອງ ໜ້າຈະວ່າຝົນເຊົາຕົກ. ໂອ້ ຖືວ່າດີໆ ທຸກຄົນນະ ວ່າເດີນທາງມາແຕ່ພຸ້ນ ກໍເຮັດໃຫ້ສະພາບອາກາດ ຖືວ່າຝົນຕົກຢ່າງແຮງເລີຍ. ນີ້ກໍຄ່ອນຂ້າງຈະເຊົາລະ ເຮັດໃຫ້ມີແດດອອກລະ. ເປັນເວລາທີ່ວ່າຕອນບ່າຍເນາະ ຕອນທ່ຽງ ອອກມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມເລີຍ ໃນແຖວໂຕເມືອງ ຫຼືວ່າແຖບເມືອງອະນຸວົງເນາະ ໃນສະພາບອາກາດທີ່ວ່າ ເທິງແດດເທິງຝົນທຸກຄົນນະ ມີຝົນແລະມີແດດປະກອບມານຳເນາະ ແບບນີ້ໃຫ້ສົມບູນ ອຸດົມສົມບູນເນາະ ໃຫ້ອາກາດເຢັນດີ. ຮ້ອນກໍສ່ວນໜ້ອຍ ທີ່ວ່າເຂດທີ່ວ່າເປັນພູສູງ ເປັນພູເບ້ຍສູງທີ່ສຸດເນາະ ໃນໄຊສົມບູນ ສູງ 2820 ແມັດ ເປັນພູເບ້ຍແມ່ນີ້. ຈະເປັນເສັ້ນທາງທີ່ວ່າຂຶ້ນໄປໄດ້ທຸກຄົນນະ. ໂອ້ ຕົວເມືອງອະນຸວົງ ສວຍສົດງົດງາມ. ໂອ້ ເປັນເມືອງທີ່ໃຫຍ່ເດ້. ໂອ້ ທີ່ເປັນໝູ່ບ້ານພູຫົວຊ້າງ ພູຫົວຊ້າງຜາສະຫງົບທຸກຄົນ ໝູ່ບ້ານຜາສະຫງົບ. ຮອດແຖບໂຕເມືອງທຸກຄົນ ເຮັດໃຫ້ຈະເປັນໂຕເມືອງໃຫຍ່. ນີ້ກໍຈະເປັນແມ່ນ້ຳເນາະ ຈະໄຫຼໄປສູ່ໃຈກາງຜ່ານໝູ່ບ້ານ. ສອງຟາກຝັ່ງຈະເປັນບ້ານຜາສະຫງົບ ກັບເປັນບ້ານພູຫົວຊ້າງ. ອັນນີ້ຈະເປັນບ້ານຜາສະຫງົບທຸກຄົນ. ອ້າວ ນີ້ຈະເປັນບ້ານພູຫົວຊ້າງເນາະ. ໂອ້ ເປັນຕົວເມືອງທີ່ໃຫຍ່. ໂອ້ ເພິ່ນກໍຈະລົກກ້າດຳນາຢູ່ນີ້ທຸກຄົນ. ໂອ້ ກວ້າງຂວາງທຸກຄົນ ໃນຈຸດນີ້ເນາະ ຈະເປັນຕົວເມືອງເລີຍ. ກໍຈະເປັນແມ່ນ້ຳ ແມ່ນ້ຳທີ່ວ່າບໍ່ໃຫຍ່ປານໃດ. ມັນກໍຈະເປັນຕົວເມືອງແຫຼະທຸກຄົນນະ ເມືອງອະນຸວົງເນາະ ກວ້າງຂວາງ. ໂອ້ ອາກາດດີ ກໍມາຮອດໃນແຖບຕົວເມືອງ ເພາະວ່າມີແດດອອກ ແຕ່ເທື່ອເຫັນແຕ່ວ່າເດີນທາງມາເນາະ ມີຝົນຕົກ. ພາບພົມເຮືອນຊານທາງໄປທຸກຄົນເນາະ. ເປັນຫໍຫຼັກເມືອງ ເປັນວົງວຽນເນາະ ຫົວເມືອງ. ກໍຈະຈົບຄລິບພຽງເທົ່ານີ້ເນາະທຸກຄົນເນາະ. ວ່າເດີນທາງມາຮອດຕົວເມືອງອະນຸວົງ ກໍສວຍໆງາມໆເນາະ. ຈົບຄລິບພຽງເທົ່ານີ້ທຸກຄົນເນາະ. ຖ້າວ່າມັກຊົມຄລິບບໍ່ແພງ ຢ່າລືມກົດໄລກົດແຊເນາະ ກົດຄອມເມັນ ກົດຕິດຕາມ ເພື່ອເປັນກຳລັງໃຈຄລິບຕໍ່ໄປເນາະ. ຕໍ່ໄປ ເອົາວ່າສະບາຍດີ.